ການເຊັກຍອດຂາຍເນາະ ວ່າແຕ່ລະມື້ເຮົາໄດ້ຂາຍເທົ່າໃດ, ສະຫຼຸບອາທິດມາ, ສະຫຼຸບເດືອນມາ ແລ້ວຍອດຂາຍເຮົາມີເທົ່າໃດ, ຕົ້ນທຶນກຳໄລແບບໃດແບບໃດເນາະ. ເຮົາສາມາດມາກວດສອບໄດ້ໃນໂຕຫ້ອງລາຍໄດ້ນີ້ເນາະ. ຫ້ອງລາຍໄດ້ນີ້ຈະເປັນໂຕສະຫຼຸບລວມວ່າໃນມື້ນີ້ເຮົາຂາຍເທົ່າໃດເນາະ ຫຼືວ່າເປັນເດືອນເປັນເດືອນມາເນາະ. ຕົວນີ້ສາມາດກອກໄດ້ ຢ່າງເຊັ່ນວ່າເຮົາຢາກເບິ່ງຕົ້ນເດືອນເຖິງຕອນນີ້ເນາະ ຍອດຂາຍເຮົາມີເທົ່າໃດ ຈະກອກເບິ່ງປຶບ ແລ້ວຈະມາກຳນົດວ່າສະຖານະອໍເດີທີ່ເຮົາຈະກອງເບິ່ງ ສະຖານະອໍເດີທີ່ເຮົາຈະກອງເບິ່ງ ຢ່າງເຊັ່ນວ່າ ເຮົາຢາກເບິ່ງສະເພາະບິນທີ່ມັນຈັດສົ່ງສຳເລັດເທົ່ານັ້ນເນາະ ຫຼືວ່າບິນທີ່ສົ່ງອອກໄປ ເຮົາສາມາດມາຕັ້ງຄ່າຢູ່ຫ້ອງຕັ້ງຄ່ານີ້ໄດ້ ແລ້ວກໍມາປ່ຽນໂຕສະຖິຕິນີ້ມາເລືອກເອົາຕາມສະຖານະເນາະ. ຢ່າງເຊັ່ນວ່າບາງຄົນກໍອາດຈະຂຶ້ນມາເປັນຢືນຢັນບໍ່ ຫຼືວ່າເປັນໂຕໃໝ່ເນາະ. ຖ້າວ່າເປັນສະຖານະໃໝ່ຈະເປັນອໍເດີທັງເບິດທີ່ວ່າເຮົາມີການຂຶ້ນບິນຢູ່ໃນລະບົບ ແຕ່ວ່າບໍ່ໄດ້ລວມກັບໂຕສະຖານະທີ່ວ່າເຮົາຈັດສົ່ງອອກໄປເນາະ ຈັ່ງຊີ້ ແລ້ວກໍມາຕິກເລືອກເອົາຕາມໂຕນີ້ເລີຍເນາະ. ມີໜຶ່ງ ລາຍໄດ້ທີ່ຈະເພີ່ມຂຶ້ນໃນຂະນະທີ່ວ່າມີການອັບເດດສະຖານະຄຳສັ່ງຊື້ ອໍເດີທີ່ສຳລັບພະນັກງານເນາະ ເອົາໂຕທີ່ວ່າເຂົາເຈົ້າສ້າງຄຳສັ່ງຊື້ເນາະ ໃຫ້ມັນມາກອກອອກມາ. ຖ້າຫາກວ່າເຮົາໃສ່ສະຖານະໃໝ່ ຈະເປັນອໍເດີທັງເບິດທີ່ວ່າມີຢູ່ໃນລະບົບໃນການສ້າງຄຳສັ່ງຊື້ຂຶ້ນມາ. ແຕ່ຖ້າຫາກວ່າເຮົາຢາກເບິ່ງໂຕທີ່ວ່າຈັດສົ່ງສຳເລັດ ຄືເຮົາໄດ້ເງິນມາແລ້ວ ມີການສຳເລັດແລ້ວ ໃຫ້ເຮົາປ່ຽນສະຖານະມາຈັດສົ່ງສຳເລັດເນາະ. ແລ້ວຫ້ອງນີ້ມັນຈະສະຫຼຸບລວມມາໄດ້ວ່າໃນຕົ້ນເດືອນທີ່ຜ່ານມານີ້ ຍອດຂາຍຂອງເຮົາເປັນແນວໃດເນາະ, ຕົ້ນທຶນກຳໄລເທົ່າໃດ, ຍອດລວມສະຫຼຸບອອກມາແບບນີ້. ຕົວນີ້ຈະເປັນຍອດຕາມໄລຍະເວລານະ. ແລ້ວບາດນີ້ເຮົາຢາກເບິ່ງລາຍລະອຽດແຍກອອກໄປອີກ ຢ່າງເຊັ່ນວ່າຢາກເບິ່ງຂອງພະນັກງານເນາະ, ຢາກເບິ່ງຂອງພະນັກງານ ເຮົາກໍມາກອງຢູ່ນີ້ໄດ້, ຢາກເລືອກເປັນພະນັກງານ ມັນກໍຈະສະຫຼຸບມາວ່າ ຢ່າງເຊັ່ນພວກນີ້ນີ້ຂຶ້ນບິນໄປໄດ້ນີ້ຈຳນວນຈັກອໍເດີເນາະ, ແລ້ວເຮັດຍອດຂາຍອອກມານີ້ ລວມມາແລ້ວນີ້ເທົ່າໃດເທົ່າໃດເນາະ, ຕົ້ນທຶນກຳໄລເທົ່າໃດ, ລະບົບມັນກໍຈະກອກອອກມາ. ແລ້ວກໍຄືກັນ ມາກອງເບິ່ງສະຖານະທີ່ເຮົາຕ້ອງການ ວ່າຢາກເບິ່ງສະຖານະທີ່ວ່າມັນສຳເລັດ ຫຼື ສະຖານະທີ່ວ່າຂຶ້ນບິນສຳເລັດແລ້ວນະ. ຕົວນີ້ມັນຈະອັບເດດເອົາຕາມບິນທີ່ສຳເລັດພາຍໃນເດືອນ. ຢ່າງເຊັ່ນວ່າ ບິນທີ່ແອດມິນຂຶ້ນໄປໃນວັນທີ 30 ແລ້ວມາສຳເລັດໃນວັນທີ 1 ຍອດມັນກໍຈະເປັນຂອງເດືອນຕໍ່ມາ, ຂອງເດືອນຕໍ່ມາ. ຖ້າຫາກວ່າຍອດທີ່ຢູ່ໃນວັນທີ 30 ຍັງບໍ່ສຳເລັດ ມັນກໍໄລ່ເປັນຄົນລະເດືອນ ຄົນລະເດືອນແບບນັ້ນເນາະ. ຫຼືຖ້າຫາກວ່າຢາກເບິ່ງກ່ຽວກັບສິນຄ້າ ກໍສາມາດມາກອງໄດ້ອີກເນາະ, ມາເລືອກຢູ່ນີ້ໄດ້ ມາເລືອກຕົວສິນຄ້ານີ້ໄດ້. ຕົວສິນຄ້າມັນກໍຈະກອກມາວ່າ ໃນແຕ່ລະສິນຄ້າທີ່ເຮົາຂາຍໄປນີ້ ມັນມີສິນຄ້າໃດແດ່ ລາຍຮັບລາຍຈ່າຍເທົ່າໃດ, ຕົ້ນທຶນກຳໄລເທົ່າໃດ, ມັນກໍສະຫຼຸບໃຫ້ເນາະ. ແລ້ວກະຖ້າຫາກວ່າຢາກໃຫ້ມັນມີຄ່າໂຄສະນາ, ຫ້ອງຄ່າໂຄສະນາຂຶ້ນມາເນາະ, ໃຫ້ເຮົາມາຕັ້ງຄ່າໂຕຄໍລັມນີ້ນະ, ເຂົ້າມາຫ້ອງຕັ້ງຄ່າ ແລ້ວກະມາໃຫ້ໂຕສະແດງນີ້ເນາະ, ມາຕັ້ງຄ່າລາຍລະອຽດໂຕທີ່ໃຫ້ມັນວິເຄາະນີ້ເນາະ, ມາເລືອກເອົາຂໍ້ມູນຕ່າງໆ ທີ່ວ່າເຮົາຢາກໃຫ້ມັນເພີ່ມຢູ່ໃນລາຍລະອຽດໂຕຕາຕະລາງຫັ້ນ, ກໍມາກຳນົດຄ່າໂຄສະນາຕ່າງໆນີ້ໄດ້ເນາະ, ນຳໃຊ້ໄດ້. ແລະ ຖ້າຫາກວ່າຢາກໃຫ້ມັນມີຄ່າໂຄສະນາຂຶ້ນເປັນຕົວເລກເນາະ, ມັນຈະບໍ່ໄດ້ດຶງມາອໍໂຕ້, ເຮົາຕ້ອງເຮັດລາຍຮັບລາຍຈ່າຍເນາະ, ຕ້ອງເຮັດລາຍຮັບລາຍຈ່າຍຢູ່ໃນໂຕຫ້ອງລາຍຮັບລາຍຈ່າຍນີ້. ມາສ້າງລາຍຮັບລາຍຈ່າຍຂອງເຮົາ, ມາສ້າງທຸລະກຳນີ້, ສ້າງທຸລະກຳກຳນົດຄ່າໂຄສະນາບໍ່ ຫຼືວ່າຄ່າໃຊ້ຈ່າຍອື່ນໆເນາະ ທີ່ເຮົາໄດ້ເສຍໄປ. ຢ່າງເຊັ່ນ ຄ່າໃຊ້ຈ່າຍອື່ນໆ ຢ່າງເຊັ່ນວ່າຄ່າຂົນສົ່ງ ສົ່ງຊິ ເຮົາໄດ້ຈ່າຍໄປເທົ່າໃດເນາະ, ກອກຕາມຂໍ້ມູນທີ່ມີຢູ່ໃນລະບົບນີ້ເນາະ. ແລ້ວກະຢ່າງເຊັ່ນວ່າເຮົາເສຍໄປເທົ່າໃດເທົ່າໃດ ກະຂຽນຄ່າໃຊ້ຈ່າຍໄປ, ສ້າງໂຕລາຍຈ່າຍໄປ ຫຼືຄ່າໂຄສະນາເນາະ, ຄ່າໂຄສະນາເຮົາກໍມາຕິກຄ່າໂຄສະນານີ້ເນາະ, ຕິກຄ່າໂຄສະນາແລ້ວກະເລື່ອນລົງມາເນາະ, ມາເລືອກວ່າເຮົາຍິງໂຄສະນາໃນເພຈໃດ, ຈາກໂຄສະນາໃສເນາະ, ສິນຄ້າ ຄັງສິນຄ້າໂຕໃດ, ແມ່ນໃຜເປັນຄົນຍິງເນາະ, ກໍມາກຳນົດຢູ່ນີ້, ສິນຄ້າ ລະຫັດສິນຄ້າໃສ່ເນາະ, ໃສ່ລະຫັດສິນຄ້າແລ້ວນັ້ນ ລະຫັດສິນຄ້ານີ້ໃສ່ເຊັ່ນວ່າ ສົມມຸດວ່າເຮົາຍິງໂຕນີ້ນະ ພາສາຈີນນີ້ ແລ້ວກະມາໃສ່ອັນຄ່າໃຊ້ຈ່າຍເລີຍວ່າຈ່າຍໄປເທົ່າໃດເນາະ ໃສ່ພາສີ ພາສີເທົ່າໃດ ເຮົາໄດ້ເສຍພາສີບໍ່ ຫຼືວ່າບໍ່ໄດ້ເສຍເນາະ ໃສ່ສ່ຳນີ້ແລ້ວກະໄດ້ເນາະ ມັນກະສະຫຼຸບມາເປັນຍອດຄ່າໂຄສະນາທີ່ເຮົາໃສ່ ແລ້ວກະມາລັອກວັນເວລານີ້ວ່າເຮົາໄດ້ຈ່າຍໄປມື້ໃດມື້ໃດເນາະ ແລ້ວກະເຮັດລາຍຈ່າຍເລີຍເນາະ. ຫຼັງຈາກທີ່ວ່າເຮົາບັນທຶກແລ້ວເນາະ ມັນຈະມີລາຍລະອຽດທີ່ວ່າເຮົາໄດ້ໃຊ້ຈ່າຍໄປຢູ່ໃນນີ້ ແລະ ມັນຈະມາຂຶ້ນຢູ່ໃນຫ້ອງໂຕລາຍລະອຽດຂອງລາຍໄດ້ນີ້ວ່າເຮົາໄດ້ເສຍຄ່າໂຄສະນາໄປເທົ່າໃດ ຄ່າຂົນສົ່ງໄປເທົ່າໃດຕ່າງໆເນາະ ຫຼືວ່າອື່ນໆທີ່ວ່າເຮົາໄດ້ຈ່າຍໄປໃນເດືອນນັ້ນ ຢາກໃຫ້ມັນສະຫຼຸບໃນພາບລວມໂຕລາຍໄດ້ນີ້ ກະໄປກຳນົດຢູ່ລາຍຈ່າຍຫັ້ນເນາະ. ສຳລັບໂຕນີ້ຈະເປັນວິທີການກວດເບິ່ງວ່າ ໃນແຕ່ລະເດືອນ ແຕ່ລະມື້ ຍອດຂາຍຂອງແອດມິນຂອງເຮົາຂຶ້ນບິນໄປເທົ່າໃດເທົ່າໃດ.